ການເປີດໂຕສຳລັບໂຄງການປະກວດນາງສາວນະຄອນຫຼວງວຽງຈັນປະຈຳປີ 2017. ປີນີ້ເພິ່ນບອກມາວ່າຈະມີຄວາມພິເສດ, ມີຄວາມຍິ່ງໃຫຍ່ ແລະກໍຈະມີຮູບແບບໃໝ່ຕ່າງໆນີ້. ເອົາເປັນວ່າລາຍລະອຽດຕ່າງໆນີ້ຈະມີສອງທ່ານທີ່ເພິ່ນນີ້ຈະຂຶ້ນມາບອກເນາະ. ຢາກຈະຮູ້ວ່າປີນີ້ຮູບແບບຂອງການປະກວດເນາະ ຈະມີອີ່ຫຍັງທີ່ພິເສດ ແລະກໍເພີ່ມຂຶ້ນແຕກຕ່າງຈາກປີທີ່ຜ່ານມາ? ຖືວ່າປີນີ້ກະເປັນປີໜຶ່ງຊຶ່ງສຳຄັນໂດຍການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກນະຄອນຫຼວງວຽງຈັນ ກະເພື່ອສົ່ງເສີມເຜີຍແຜ່ທາງດ້ານວັດທະນະທຳອັນດີງາມຂອງຊາດ, ເວົ້າສະເພາະຂອງສາວນະຄອນຫຼວງວຽງຈັນ ແລະເພື່ອເສີມສ້າງໃຫ້ນາງສາວຂອງພວກເຮົານີ້ເປັນນາງສາວຍຸກໃໝ່ ປະກອບດ້ວຍບຸກຄະລິກ ກັບພູມປັນຍາ, ມີຄວາມສາມາດ, ຄວາມເສຍສະຫຼະ, ໃນນັ້ນກະຄວາມສາມາດສາມັກຄີ. ແລະກະໃນນັ້ນກະສະແດງອອກເລື່ອງໄມຕີຈິດມິດຕະພາບ ໃຫ້ຄວາມເອື້ອເຟື້ອເຜື່ອແຜ່ ທີ່ບັນດາທ່ານນັກທ່ອງທ່ຽວທີ່ໄດ້ເຂົ້າມານະຄອນຫຼວງວຽງຈັນ. ກະຫຼັກໆຫັ້ນກະເພື່ອວ່າສົ່ງເສີມໃຫ້ມັນຕິດພັນກັບຮີດຄອງປະເພນີຂອງຊາດລາວເຮົາ. ສະເໜ່ອີກຢ່າງໜຶ່ງຂອງແມ່ຍິງລາວຂອງພວກເຮົານີ້ແມ່ນຢູ່ບ່ອນໃດເນາະ? ປີໜ້ານີ້ເປັນປີທ່ອງທ່ຽວຂອງລາວເນາະ. ເຮົາກໍຢາກໃຫ້ກິດຈະກຳຂອງການປະກວດຂອງເຮົາ ແລະກໍຂະບວນແຫ່ປະເພນີຂອງເຮົາ ໃຫ້ມັນມີຄຸນຄ່າຂຶ້ນ. ດັ່ງນັ້ນ ພວກເຮົາກໍຈະມີກິດຈະກຳແປກໆໃໝ່ໆຫຼາຍຢ່າງ ໃຫ້ກັບນ້ອງນາງສາວປີທີ່ຈະມາຄັດເລືອກປີ 2017 ນີ້ນະ ໃຫ້ມີຄວາມຕື່ນເຕັ້ນຂຶ້ນອີກເນາະ. ເຮົາໄດ້ເຮັດພາລະກິດອີ່ຫຍັງເພີ່ມຕື່ມອີກບໍ່ໃນຕອນນີ້? ໂດຍການ ນອກຈາກຈະເຄື່ອນໄຫວງານກອງປະກວດນະຄອນຫຼວງແລ້ວເນາະ ກະຈະມີການເຄື່ອນໄຫວພາຍນອກ ເຊັ່ນ ການເດີນແບບບໍ່ ຖ່າຍວາລະສານຕ່າງໆບໍ່ ຫຼືວ່າເປັນພຣີເຊັນເຕີຕ່າງໆ. ໂດຍ ຖືໄດ້ວ່າໄດ້ທັງຄຸນຄ່າຄວາມເປັນແມ່ຍິງລາວ ແລ້ວກໍຖືວ່າໄດ້ເດີນທາງເຂົ້າສູ່ໃນສາຍບັນເທີງ. ນ້ອງໆຜູ້ໃດທີ່ວ່າສົນໃຈແບບນີ້ກໍສາມາດທີ່ຈະເຂົ້າຮ່ວມໃນໂຄງການຂອງພວກເຮົາ.